ວັນທີ 8 ພະຈິກ 2021 ນີ້, ການນຳແຂວງລົງຊຸກຍູ້ຕິດຕາມເນັ້ນໜັກໃຫ້ອົງການຈັດຕັ້ງ ແລະ ປະຊາຊົນສາມບ້ານ. ທ່ານ ດຣ. ຄຳຈັນ ອິນທອງໄຊ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຮອງຫົວໜ້າຄະນະສະເພາະກິດປ້ອງກັນ, ຄວບຄຸມ, ແກ້ໄຂການແຜ່ລະບາດຂອງພະຍາດໂຄວິດ-19 ຂັ້ນແຂວງ ໄດ້ລົງຊຸກຍູ້ຕິດຕາມເນັ້ນໜັກໃຫ້ອົງການຈັດຕັ້ງ ແລະ ປະຊາຊົນສາມບ້ານ ຄື ບ້ານປຸງ, ບ້ານປ່າສັກ, ບ້ານໃໝ່ ເມືອງ ແລະ ແຂວງຫຼວງນ້ຳທາ ຈົ່ງເພີ່ມທະວີໃນການປ້ອງກັນຈຳກັດພະຍາດໂຄວິດ-19 ທີ່ພວມລະບາດຢູ່ແຂວງຫຼວງນ້ຳທາ. ໃນໂອກາດດຽວກັນ, ນາຍບ້ານແຕ່ລະບ້ານໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດປ້ອງກັນສະກັດກັ້ນການແຜ່ລະບາດຂອງພະຍາດໂຄວິດ-19 ທີ່ພວມລະບາດຢູ່ແຕ່ລະບ້ານ ແລະ ທາງອອກກົດລະບຽບຂອງບ້ານ, ຈັດໃຫ້ປ້ອງກັນກອງຫຼອນບ້ານ, ຈັດເວນຍາມຕາມແຕ່ລະເສັ້ນທາງເຂົ້າອອກບ້ານ ໂດຍບໍ່ໃຫ້ຄົນໃນອອກ, ຄົນນອກເຂົ້າ ຖ້າຫາກບໍ່ຈຳເປັນ. ແຈ້ງໃຫ້ແຕ່ລະຄອບຄົວພາຍໃນບ້ານປະຕິບັດຕາມມາດຕະການຂອງຄະນະສະເພາະກິດ ແລະ ລະບຽບຂອງບ້ານວາງອອກໃຫ້ປະຕິບັດຢ່າງເຂັ້ມງວດ. ພ້ອມນັ້ນ, ທ່ານ ດຣ. ຄຳຈັນ ອິນທອງໄຊ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຮອງຫົວໜ້າຄະນະສະເພາະກິດປ້ອງກັນ, ຄວບຄຸມ, ແກ້ໄຂການແຜ່ລະບາດຂອງພະຍາດໂຄວິດ-19 ຂັ້ນແຂວງ ກໍໄດ້ລາຍງານສະພາບການແຜ່ລະບາດຂອງພະຍາດໂຄວິດ-19 ຢູ່ແຂວງຫຼວງນ້ຳທາໂດຍຫຍໍ້ ໃຫ້ອົງການປົກຄອງບ້ານ ແລະ ຄະນະສະເພາະກິດປ້ອງກັນ, ຄວບຄຸມ, ແກ້ໄຂການແຜ່ລະບາດຂອງພະຍາດໂຄວິດ-19 ຂັ້ນເມືອງ ແລະ ບ້ານໄດ້ຮັບຊາບ. ທ່ານກໍຍັງໄດ້ເນັ້ນໜັກໃຫ້ອົງການຈັດຕັ້ງບ້ານ ກໍຄືປະຊາຊົນ ຈົ່ງສືບຕໍ່ເອົາໃຈໃສ່ຢ່າງເຂັ້ມງວດ ໃນການປ້ອງກັນ, ການສະກັດກັ້ນຕາມມາດຕະການຂອງແພດໝໍ ເຊັ່ນ ກັກຢູ່ບໍລິເວນເຮືອນຂອງໃຜລາວ, ເວັ້ນໄລຍະຫ່າງເມື່ອຢູ່ຮ່ວມກັນ, ລ້າງມືດ້ວຍເຈວລ້າງມື, ໃສ່ຜ້າອັດປາກອັດດັງ ແລະ ອື່ນໆ ເພື່ອໃຊ້ປ້ອງກັນສະກັດກັ້ນພະຍາດໂຄວິດ-19 ໃຫ້ຫຼຸດນ້ອຍຖອຍລົງ ແລະ ໝົດໄປຈາກແຂວງຫຼວງນ້ຳທາ. ຈາກນັ້ນກໍຍັງໄດ້ມອບຜ້າອັດປາກໃຫ້ບ້ານລະ 15 ກັບຕື່ມອີກ. ໃນໂອກາດດຽວກັນ, ຕອນເຊົ້າຂອງວັນທີ 8 ພະຈິກ 2021 ນີ້, ຢູ່ຫ້ອງວ່າການແຂວງຫຼວງນ້ຳທາ, ທ່ານ ດຣ. ຄຳຈັນ ອິນທອງໄຊ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຮອງຫົວໜ້າຄະນະສະເພາະກິດປ້ອງກັນ, ຄວບຄຸມ ແລະ ແກ້ໄຂການແຜ່ລະບາດຂອງພະຍາດໂຄວິດ-19 ຂັ້ນແຂວງ, ຜູ້ປະຈຳການຕາງໜ້າທ່ານ ກວາງທູຈາງ ຫ້ອງການຮ່ວມມືພັດທະນາກະສິກຳປ່າໄມ້ ໄດ້ມອບແພອັບປາກຂອງຜູ້ໃຫຍ່ຈຳນວນ 10 ແກັດ ເທົ່າກັບ 25,000 ອັນ, ມູນຄ່າ 6 ລ້ານ 9 ແສນກີບ ໃຫ້ຫ້ອງວ່າການແຂວງ ຮັບໂດຍທ່ານ ພູຄົງ ແກ້ວກາງເພັງ ຮອງຫົວໜ້າຫ້ອງວ່າການແຂວງຫຼວງນ້ຳທາ ເພື່ອນຳໄປຈັດຕັ້ງປະຕິບັດ ໄລຍະມີການແຜ່ລະບາດຂອງພະຍາດໂຄວິດ-19 ຢູ່ແຂວງຫຼວງນ້ຳທາໃຫ້ໄດ້ຮັບຜົນດີ.